ນ້ອຍຂາດສານອາຫານຍັງເປັນບັນຫາດ້ານໂພຊະນາການຕົ້ນຕໍໃນປະເທດລາວ, ໂດຍສະເພາະໃນເຂດຊົນນະບົດ, ເຊິ່ງຈາກສະຖິຕິທາງການໄດ້ລະບຸວ່າ ອັດຕາການຂາດສານອາຫານຂອງເດັກຕ່ຳກວ່າ 5 ປີ ສູງເຖິງ 33 ສ່ວນຮ້ອຍ, ໃນຂະນະອັດຕານ້ຳໜັກຕ່ຳກວ່າມາດຕະຖານມີເຖິງ 21 ສ່ວນຮ້ອຍ ແມ່ນມາຈາກການຂາດສະບຽງອາຫານທີ່ມີໂພຊະນາການສູງ. ດັ່ງນັ້ນ, ໂຄງການເຄຍຈຶ່ງມີກິດຈະກຳໃນການສົ່ງເສີມການເຮັດສວນຄົວ ເພື່ອສະໜອງເຂົ້າໃນການແຕ່ງກິນໃຫ້ແມ່ ແລະ ເດັກ. ສວນຄົວໂພຊະນາການແມ່ນປະກອບດ້ວຍພືດ 18 ຊະນິດ, ໝູນວຽນປູກໃນສອງລະດູ ເຊັ່ນ ພືດລະດູແລ້ງປະກອບມີ ຜັກກາດຊອມ, ຜັກກາດຕີນໝີ, ຜັກຫົມ, ຜັກບົ້ງ, ຜັກປັງ, ຖົ່ວພູມ, ຖົ່ວພູ ແລະ ຖົ່ວລັນເຕົາ. ພືດລະດູຝົນປະກອບດ້ວຍ ຖົ່ວຂຽວ, ຜັກອີ່ຫຸ່ມ, ຕົ້ນແປ້ງນົວ, ໝາກອຶ, ໝາກຫຸ່ງ, ມັນດ້າງ, ງາດຳ ແລະ ໝາກສົ້ມພໍດີ. ຜັກທັງ 18 ຊະນິດແມ່ນງ່າຍໃນການປູກ ແລະ ມີຄຸນຄ່າທາງໂພຊະນາການສູງ, ເຊິ່ງສາມາດນຳມາປຸງແຕ່ງເປັນອາຫານໄດ້ຢ່າງຫຼາກຫຼາຍ. ໂຄງການຊ່ວຍເຫຼືອ ເຮົາບໍ່ຮູ້ວ່າເຮົາບໍ່ເຄີຍກິນຈັກເທື່ອ, ຜັກກາດກັບຜັກບົ້ງເຮົາບໍ່ເຄີຍກິນ. ສົ້ມພໍດີ, ງາດຳ, ຖົ່ວຂຽວ, ມັນດ້າງ, ຜັກອີ່ຫຸ່ມ. ບໍ່ຮູ້, ບໍ່ເຄີຍເຮັດຈັກເທື່ອ, ບໍ່ເຄີຍເຂົ້າໂຄງການນີ້. ດຽວນີ້ຮູ້ຍັງເຂົາສອນນຳ ເຮັດຜັກບົ້ງແລ້ວໃສ່ຂີ້ງົວ, ໃສ່ຂີ້ແກບ, ນ້ຳຕານ, ຜັກຍາວໄວ, ໃຫຍ່ ໃຫຍ່ກໍໄວ, ຜັກງາມ, ມັນບໍ່ມີແມງຕອມມາກິນນຳ. ສວນຄົວຂ້ອຍໄດ້ 4 ຄູນ 6 ທີ່ຜ່ານມາໄດ້ປູກແລ້ວ. ຕອນປູກ 3 ເດືອນ ເຂົາມາຈ່າຍເດືອນ 2 ນີ້ງາມ. ການມີສວນຄົວຫຼັງບ້ານກໍສະດວກສະບາຍ ເພື່ອປະຢັດເວລາເອົາມາເຮັດກິນ, ປະຢັດຄ່າໃຊ້ຈ່າຍເພື່ອບໍ່ເສຍເງິນ. ຢາກກິນຕອນໃດກໍໄປເກັບກິນ. ຕົ້ມຜັກໃຫ້ລູກກິນ, ລູກກໍໃຫຍ່ຂຶ້ນ, ໃຫຍ່ຂຶ້ນ. ພໍ່ແມ່ກໍດີໃຈເຫັນລູກກິນຜັກ. ກະເລື່ອງວຽກການໂຄງການ ປສກ ນີ້ ໜຶ່ງມາຕິດຕາມສວນຄົວຂອງເຮົາ. ຕອນນີ້ກະຫຼາຍໆຄອບຄົວກໍເລີ່ມຈະເຮັດແລ້ວ, ແຕ່ວ່າຂາດເລັກໆນ້ອຍໆ ເລື່ອງການນ້ຳບາດານນີ້ ແຫ່ງໜຶ່ງກະມັນເພແລ້ວນັ້ນກະຢາກຂາດໆເຂີນໆ. ຕອນນີ້ກະຄືຊິໄດ້ຢູ່, ຝົນຕົກ, ຝົນບໍ່ຕົກກະໄປຫາຕັກນ້ຳຢູ່ໃກ້ພຸ້ນແຫຼະ. ຢາກໃຫ້ໂຄງການນີ້ຊ່ວຍໆກັນເລື່ອງການນ້ຳນີ້. ຄັນວ່າມີນ້ຳ ຢາກເຮັດຊົນລະປະທານ ຫຼືວ່ານ້ຳແນວໃດກໍເຮັດສວນຄົວໄດ້. ຈາກເມັດພັນນ້ອຍໆ ສູ່ໂຕະອາຫານທີ່ອຸດົມສົມບູນ, ຈາກຄວາມບໍ່ຮູ້ສູ່ການເປັນຄູສອນ, ຈາກຄອບຄົວທີ່ຂາດໂພຊະນາການ ສູ່ຊຸມຊົນທີ່ເຂັ້ມແຂງ. ນີ້ແມ່ນເລື່ອງລາວຄວາມສຳເລັດຂອງສວນຄົວໂພຊະນາການແຂວງສະຫວັນນະເຂດ. ຂອບໃຈທຸກຄົນທີ່ເຂົ້າຮ່ວມ ແລະ ຮ່ວມກັນສ້າງອະນາຄົດທີ່ດີກວ່າ ແລະ ເລີ່ມຕົ້ນຈາກສວນຄົວບ້ານເຮົາ.